ສະບາຍດີ, ມື້ນີ້ມາພົບກັບຊ່ອງເຮົາອີກແລ້ວເນາະ. ມື້ນີ້ແອດເອງກໍມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງເນາະ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງ ມີຊື່ເລື່ອງວ່າ ເຂົ້າປຽກຫົວຄົນເນາະ. ເປັນເລື່ອງທີ່ຟັງແລ້ວມັນກໍເປັນເລື່ອງປົກກະຕິຢູ່ແລ້ວເນາະ ທີ່ວ່າສຳລັບຄົນທີ່ມັກຫຼິ້ນເຄື່ອງຫຼິ້ນຂອງ ຫຼືວ່າເປັນຄົນທີ່ເວລາໄປຕ່າງແຂວງກໍຈະມັກເຈີ ກໍຈະເປັນເລື່ອງອຸທາຫອນໃຫ້ກັບຜູ້ຊາຍທຸກຄົນທີ່ວ່າມັກໄປເຮັດວຽກຢູ່ຕ່າງແຂວງເນາະ. ແລະ ແອດຂໍບອກວ່າທຸກເລື່ອງທີ່ແອດເອົາມາເລົ່າລົງຊ່ອງເນາະ ເປັນເລື່ອງທີ່ວ່າເກີດຂຶ້ນຢູ່ລາວເຮົາ ແລ້ວກໍເປັນເລື່ອງທີ່ວ່າແອດໄປຟັງຄູບາເພິ່ນເລົ່າມາເນາະ. ແອດກໍບໍ່ໄດ້ເຕີມແຕ່ງ ຫຼືວ່າໄປເອົາຂອງໃຜມາລົງເນາະ. ສ່ວນໃຜທີ່ວ່າບໍ່ເຊື່ອເນາະ ກໍເລື່ອນຜ່ານໄດ້ ຫຼືວ່າບໍ່ມັກກໍເລື່ອນຜ່ານໄດ້ເນາະ ເພາະວ່າຊ່ອງຂອງແອດຫັ້ນນະ ເປັນຊ່ອງທີ່ວ່າເອົາລົງສະເພາະແຕ່ເລື່ອງลี้ລັບທີ່ວ່າເກີດຂຶ້ນຢູ່ລາວ ຟັງເພື່ອຄວາມບັນເທີງເນາະ. ແລ້ວກໍແອດກໍມັກເລື່ອງອີ່ຫຍັງແບບນີ້ແດ່ເນາະ. ບາງຄົນກໍເຂົ້າມາຄອມເມັນແບບບໍ່ເປັນຕາຟັງເລີຍ. ແລະ ທຸກເລື່ອງທີ່ແອດມາເລົ່າເນາະ ແອດກໍບໍ່ໄດ້ບັງຄັບໃຫ້ທຸກຄົນຕ້ອງມາເຊື່ອທຸກເລື່ອງ ຫຼືວ່າທຸກຄຳເວົ້າ ຫຼືວ່າທຸກຢ່າງທີ່ແອດມາເລົ່າລົງຊ່ອງ ເພາະວ່າຟັງເພື່ອຄວາມບັນເທີງ ແລ້ວກໍເປັນຄວາມເຊື່ອສ່ວນບຸກຄົນເນາະ. ແອດກໍບໍ່ໄດ້ບັງຄັບໃຫ້ທຸກຄົນແບບວ່າຕ້ອງມາເຊື່ອໃນສິ່ງທີ່ແອດເລົ່າໄປ. ເລື່ອງນີ້ເກີດຂຶ້ນມາປະມານ 3-4 ປີເນາະ ເກີດຂຶ້ນກັບໂຕອ້າຍເອເອງ. ແອດຂໍບອກວ່າຊື່ທຸກຄົນທີ່ວ່າແອດເອີ້ນເນາະ ກໍຈະເປັນຊື່ທີ່ວ່າແອດກຳນົດວ່າ ຜູ້ຊາຍຊື່ເອ ຜູ້ຍິງຊື່ບີເນາະ ເພາະວ່າບາງຄົນເຂົາກໍບໍ່ຢາກໃຫ້ເຜີຍຊື່ແທ້ອອກມາເນາະທຸກຄົນ. ລະເລື່ອງນີ້ກໍເກີດຂຶ້ນນຳອ້າຍເອ. ອ້າຍເອນີ້ເປັນຄົນຕ່າງແຂວງເນາະ ແຕ່ວ່າກໍເປັນຄົນຕ່າງແຂວງ ແລ້ວກໍໄດ້ໄປເຮັດວຽກຢູ່ເໜືອ ຂຶ້ນໄປເຮັດວຽກຢູ່ເໜືອ. ຖາມວ່າໜ້າທີ່ການງານຂອງອ້າຍເອດີບໍ່? ກະດີ ແຕ່ວຽກຈະຄ່ອນຂ້າງໜັກໜ້ອຍໜຶ່ງ ເພາະວ່າເຮັດວຽກນຳລັດເນາະ ແຕ່ວ່າຕ້ອງໄດ້ໄປຕະຫຼອດຊີ້ນະ. ແລະ ອ້າຍເອເພິ່ນກະດ້ວຍຄວາມທີ່ວ່າເພິ່ນໂສດແດ່ເນາະ ເພິ່ນກະບໍ່ໄດ້ຄິດຫຼາຍສຳລັບເລື່ອງທີ່ວ່າໄປໃສມາໃສ ຫຼືວ່າໄປຕ່າງແຂວງ ໄປປະຈຳການຢູ່ໃສ ເພິ່ນກະບໍ່ໄດ້ຄິດຢູ່ແລ້ວ ເພາະວ່າເພິ່ນໂສດຫັ້ນນະ ເພິ່ນກະບໍ່ໄດ້ມີຫຍັງໃຫ້ຫ່ວງ. ເພິ່ນກະຫ່ວງແຕ່ວ່າພໍ່ກັບແມ່ ຖ້າສົມມຸດເພິ່ນຫາເງິນບໍ່ໄດ້ ແລ້ວພໍ່ກັບແມ່ຊິຢູ່ຈັ່ງໃດ ເພິ່ນຫ່ວງແຕ່ສ່ຳນີ້ເນາະ. ແລ້ວກະດ້ວຍຄວາມທີ່ວ່າເພິ່ນໂສດມາດົນຫັ້ນແຫຼະ ເພິ່ນໂສດມາດົນ ແລ້ວເພິ່ນກະເລີກກັບແຟນເກົ່າມາດົນ ແລ້ວເພິ່ນກະໂສດມາດົນ ແລ້ວເພິ່ນກະບໍ່ຢາກແບບວ່າ ບໍ່ຢາກເລີ່ມຕົ້ນໃໝ່ກັບໃຜເທື່ອເນາະ ເພິ່ນຢາກຕັ້ງໃຈຫາເງິນກ່ອນ. ແລ້ວຈົນແບບວ່າເພິ່ນມາເຮັດວຽກຢູ່ເໜືອເນາະ ທຳອິດເພິ່ນກະຮູ້ຈັກກັບຜູ້ຍິງຄົນໜຶ່ງຫັ້ນແຫຼະ ແຕ່ດ້ວຍຄວາມທີ່ວ່ານິໄສໃຈຄໍບໍ່ເຂົ້າກັນເນາະ ເພິ່ນກະເລີຍແບບວ່າຈົບຄວາມສຳພັນແຕ່ສ່ຳນີ້. ແລ້ວລະສັງຄົມເນາະ ເວລາເຮັດວຽກກະແບບຄືທຸກຄົນຮູ້ຫັ້ນແຫຼະ ກະຈະມັກແບບວ່າໄປກິນເຫຼົ້າກິນເບຍ ສ່ວນຫຼາຍກະຈະມັກໄປກິນເບຍເນາະ ມັກໄປກິນເຂົ້າ ໄປກິນເບຍ ໄປກິນຢູ່ຮ້ານຊີ້ຫັ້ນນະ. ຮ້ານກະເປັນແບບຮ້ານນ້ອຍຮ້ານໃຫຍ່ ແມ່ນໄປໝົດ. ແລ້ວລະອ້າຍເອນີ້ກະໄດ້ຮູ້ຈັກກັບໝູ່ ຮູ້ຈັກກັບສັງຄົມໃໝ່ໆ ຢູ່ບ່ອນເຮັດວຽກໃໝ່ເນາະ ແຕ່ວ່າກຸ່ມຄົນ ກຸ່ມໝູ່ຂອງລາວ ກຸ່ມນີ້ຫັ້ນນະ ຈະມັກແບບວ່າໄປນັ່ງກິນເຂົ້າຢູ່ຮ້ານເນາະ ມັກໄປກິນເຂົ້າຢູ່ຮ້ານນ້ອຍຊີ້ຫັ້ນນະ ກະຄືຮ້ານນ້ອຍກະຈະມີຜູ້ສາວຊີ້. ລະຄືວ່າໝູ່ແຕ່ລະຄົນໃນກຸ່ມນີ້ຫັ້ນນະ ທຸກຄົນກະຈະມີເງິນ ແລະ ທຸກຄົນກະຈະມີຄອບຄົວແລ້ວຊີ້ນະ ມີທັງຫົວໜ້າ ມີທັງຄົນທີ່ແບບວ່າຫາກະສ້າງຄອບຄົວໃໝ່ ແລ້ວກະມີທັງຄົນໂສດຄືລາວຊີ້. ຄືປົກກະຕິນີ້ ອ້າຍເອກະບໍ່ໄດ້ມັກໄປສັງສັນອີ່ຫຍັງແນວນີ້ຢູ່ແລ້ວ ເພາະວ່າຄ່າໃຊ້ຈ່າຍມັນກະຄ່ອນຂ້າງສູງເນາະ ເພາະວ່າເວລາໄປກະ ຄັນຫານກັນມັນກະຫຼາຍແສນຊີ້ຫັ້ນນະ. ຄັນສົມມຸດລະແບບມີຜູ້ສາວອີກ ມັນກະແຮ່ງແບບຫຼາຍໄປອີກຊີ້ນະ. ຄືຜູ້ຊາຍເນາະ ດົນໆ ມັນກະຈະຕ້ອງແບບ ເລື່ອງນີ້ເປັນເລື່ອງປົກກະຕິຢູ່ແລ້ວ ມັນກະຈະຕ້ອງມີຢູ່ແລ້ວຊີ້ຫັ້ນນະ. ແຕ່ວ່າຕອນທຳອິດເນາະ ອ້າຍເອເພິ່ນກະແບບວ່າ ເພິ່ນກະບໍ່ປານໃດເດ້ ເພິ່ນກະບໍ່ໂອເຄກັບອີ່ຫຍັງແບບນີ້ປານໃດ. ແຕ່ດ້ວຍຄວາມທີ່ວ່າມີໝູ່ ແລ້ວກະມີຫົວໜ້າອີ່ຫຍັງຊີ້ຫັ້ນນະ ມານຳ ເພິ່ນກະເລີຍແບບຕ້ອງໄດ້ມາ ແລ້ວກະຕ້ອງແບບໄດ້ຟັງຕາມທີ່ຫົວໜ້າເພິ່ນບອກຊີ້ຫັ້ນນະ. ແລ້ວເພິ່ນກະບໍ່ໄດ້ຂັດໄດ້ຂືນຫຍັງແຫຼະ. ບາດນີ້ດົນໆໄປເນາະ ດົນໆໄປ ຄືເຮັດດົນໄປເນາະ ໜ້າທີ່ການງານເພິ່ນກະມີຊີ້ຫັ້ນນະ ໜ້າທີ່ການງານເພິ່ນກະໄດ້ເລື່ອນຊີ້ ເພິ່ນກະເລີ່ມມີເງິນ ເພິ່ນກະເລີ່ມແບບ ຊິວ່າລືມໂຕກະບໍ່ລືມໂຕດອກ ແຕ່ແບບມັນເປັນຄວາມລຶ້ງເຄີຍແລ້ວຊີ້ນະ. ແລ້ວເພິ່ນກະເລີຍແບບເລີ່ມຫຼິ້ນມາເລີຍແບບນັ້ນນະ ຫຼິ້ນມາລະຈົນແບບມີມື້ໜຶ່ງ ຢູ່ໆເພິ່ນກະໄປມັກກັບແມ່ຮ້າງຄົນໜຶ່ງທີ່ວ່າ ອ້າຍເອນີ້ປະມານ 29 30 ເນາະ 30 31 ນີ້ແຫຼະ. ແຕ່ວ່າໄປເຈີກັບແມ່ຮ້າງຄົນນັ້ນອາຍຸປະມານ 45 46 ລະໄປເຈີກັບແມ່ຮ້າງຄົນນັ້ນ ເພິ່ນວ່າຕອນນັ້ນຄວາມຮູ້ສຶກເພິ່ນຫັ້ນນະ ມັກແຮງ ແບບມັກທີ່ວ່າຜູ້ຍິງຄົນນັ້ນແບບຊ່າງເວົ້າຊ່າງວ່າຫັ້ນນະ ແມ່ຮ້າງຄົນນັ້ນຊ່າງເວົ້າຊ່າງວ່າ ຊ່າງເອົາໃຈຊີ້ນະ. ລະໄປ ປັນແບບນັ້ນເນາະ ອ້າຍເອເພິ່ນກໍມາແບບ ເອົາງ່າຍໆກໍຄືມາຫາ ມາເອົາໃຈ ມາໃຊ້ບໍລິການຕະຫຼອດຊີ້ນະ ຈົນແບບວ່າຈາກທີ່ວ່າກາຍເປັນມັກກໍກາຍເປັນຮັກ. ລະອ້າຍເອເພິ່ນກໍເລີຍແບບ ຕອນນັ້ນເພິ່ນກໍເລີຍຄິດວ່າ ຫຼືວ່າຊິອອກມາໃຊ້ແບບຊີວິດຢູ່ນຳກັນບໍ່ຊີ້ຫັ້ນນະ. ອັນນີ້ອ້າຍເອເພິ່ນກໍເອີ່ຍປາກໄປເອງເນາະ. ລະຜູ້ຍິງຄົນນັ້ນເນາະກໍບອກວ່າ ເອີ ກໍໄດ້ ເພິ່ນກໍບໍ່ໄດ້ມີບັນຫາ. ລະເພິ່ນກໍບອກວ່າເພິ່ນຫັ້ນ ຄັນວ່າໄດ້ເນາະ ຄັນວ່າແບບຄວາມໝາຍວ່າຮັກກັນແທ້ຊີ້ຫັ້ນນະ ອ້າຍເອເພິ່ນກໍຢາກໃຫ້ເອື້ອຍນີ້ຫັ້ນເຊົາອາຊີບແບບວ່າອາຊີບຮັບແຂກນີ້ຊະຊີ້ນະ. ເພິ່ນຢາກໃຫ້ເຊົາເລີຍ ລະເພິ່ນກໍຊິເປັນຄົນແບບສົ່ງເສຍລ້ຽງດູເອງ ຢາກໃຫ້ແບບເອື້ອຍນີ້ຫັ້ນຢູ່ແຕ່ບ້ານແບບປົນນິບັດລາວຊີ້ນະ. ລະເອື້ອຍນັ້ນກໍຕົກລົງໂອເຄ ຄັນວ່າອ້າຍເອນີ້ຮັກແຕ່ລາວຄົນດຽວ ລະກະສົນແຕ່ລາວຄົນດຽວ ລະກະແບບດູແລລາວດີຊີ້ ລາວກໍຊິຮັກແຕ່ອ້າຍເອຄົນດຽວ ລາວກໍຊິແບບດູແລແຕ່ອ້າຍເອຄົນດຽວ. ຕອນນັ້ນກໍພໍລົມກັນແລ້ວ ອີ່ຫຍັງເຂົ້າໃຈກັນແລ້ວເນາະ ກໍປະມານ 2-3 ມື້ນີ້ແຫຼະ ຜູ້ຍິງຄົນນັ້ນກໍຍ້າຍມາຢູ່ກັບອ້າຍເອ ລະອ້າຍເອກໍຖາມເລື່ອງລາວຄອບຄົວເປັນມາຈັ່ງໃດຊີ້ຫັ້ນນະ. ເອື້ອຍນັ້ນກໍບໍ່ຮູ້ວ່າລາວເວົ້າແທ້ຫຼືເວົ້າຕົວະຊີ້ນະ. ເພິ່ນກໍບອກ ຄອບຄົວກໍເລົ່າອອກມາແບບຕາອີ່ຕົນເລີຍຊີ້ນະ. ຖາມ ບອກວ່າມີລູກຢູ່ສາມຄົນ ແຕ່ວ່າລູກກໍຢູ່ນຳຜົວສອງຄົນ ອີກຄົນໜຶ່ງກໍຢູ່ນຳລາວ ແຕ່ວ່າຢູ່ກັບແມ່ລາວຊີ້ ລາວໃຫ້ແມ່ລາວລ້ຽງຊີ້. ອ້າຍເອລາວກໍບໍ່ສົນໃຈ ລາວບໍ່ສົນໃຈອະດີດຂອງຜູ້ຍິງຄົນນີ້ຢູ່ແລ້ວຊີ້ນະ. ແຕ່ວ່າລາວກໍແປກໃຈທີ່ວ່າເປັນຫຍັງຄົນຄືລາວຕ້ອງມາມັກຜູ້ຍິງຄົນນີ້ຫັ້ນນະ ທັງໆທີ່ລາວສາມາດທີ່ແບບວ່າຕ້ອງໄປເຈີຜູ້ຍິງທີ່ແບບທັງໂສດ ທັງແບບບໍ່ມີພາລະ ແລ້ວກໍບໍ່ເຄີຍຜ່ານການແບບສ້າງຄອບຄົວມາແລ້ວຊີ້ ລະເປັນຫຍັງລາວຕ້ອງແບບມາຮັກກັບຜູ້ນີ້ຫັ້ນນະ. ແຕ່ຕອນນັ້ນເພິ່ນກໍຢ່າແລ້ວ ເພິ່ນກໍບໍ່ຄິດຫຍັງຫຼາຍ ເພາະວ່າຕອນນັ້ນເພິ່ນຮັກໄປແລ້ວ. ແຕ່ວ່າທີ່ເລີ່ມແປກໄປເລື້ອຍໆກໍຄື ອ້າຍເອລາວສັງເກດເນາະ ເວລາກັບມາບ້ານຕອນແລງ ຄືທຸກໆ 5 ໂມງແລງ 5 ໂມງແລງແມ່ນເອື້ອຍຄົນນີ້ຫັ້ນນະ ຈະຕ້ອງຕົ້ມເຂົ້າປຽກໃຫ້ອ້າຍເອກິນ. ກໍຄືຄັນບໍ່ກິນເຂົ້າປຽກເຂົ້າ ກໍກິນເຂົ້າປຽກເສັ້ນຊີ້ນະ ບໍ່ເປັນເສັ້ນນ້ອຍກໍເປັນເສັ້ນໃຫຍ່ ອ້າຍເອເພິ່ນເວົ້າຊີ້ນະ. ແລ້ວແບບລາວກໍແປກໃຈຫັ້ນນະ ລາວກໍແປກໃຈວ່າ ເປັນຫຍັງຈະຕ້ອງແບບຕົ້ມເຂົ້າປຽກໃຫ້ລາວກິນທຸກມື້ ແຕ່ວ່າລາວກໍບໍ່ໄດ້ສົງໄສ. ແລ້ວຈົນແບບອ້າຍເອ ຄືນນັ້ນເນາະ ອ້າຍເອນອນຢູ່ ແລ້ວອ້າຍເອເລີ່ມຮູ້ສຶກແບບວ່າໂຕຫັ້ນອອກຮ້ອນ ອອກຮ້ອນລະ ອ້າຍເອກະຕື່ນຂຶ້ນມາໄປເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳອາບນ້ຳ ແລ້ວກະອອກມາກິນນ້ຳເຢັນເພື່ອໃຫ້ຕົວເອງຫັ້ນເຢັນລົງ ແລ້ວກະດັບຄວາມຮ້ອນລົງ. ແຕ່ວ່າຕອນນັ້ນກະຍັງມີຄວາມຮູ້ສຶກຮ້ອນຢູ່ຄືເກົ່າ ແລ້ວເຫື່ອກະໄຫຼອອກມາບໍ່ຢຸດ. ແລ້ວອ້າຍເອກະຍ່າງເຂົ້າໄປເນາະ ບອກກັບເອື້ອຍຄົນນັ້ນວ່າ ຂ້ອຍຮ້ອນນະຊີ້ນະ ເປີດແອໄດ້ບໍ່? ເອື້ອຍຄົນນັ້ນວ່າ ຕົວເອງຫັ້ນໜາວ ບໍ່ເປີດຊີ້ນະ. ອ້າຍເອກະເລີຍແບບຮ້ອນແຮງ ກະເລີຍແບບຍ່າງອອກມານອກ ມານອນຢູ່ຫ້ອງຮັບແຂກ ແລ້ວກະເປີດແອ. ເມື່ອເປີດແອ ລາວເປີດ ລາວໃສ່ແອ 18 ອົງສາ ລາວກະຍັງຮູ້ສຶກຮ້ອນ ແລ້ວຈົນເດິກໄປລາວນອນ ນອນໄປແລ້ວລາວຝັນເນາະ ຝັນວ່າມີຜູ້ຍິງຫັ້ນນະ ຝັນວ່າມີຜູ້ຍິງຫັ້ນຈັບຫົວ ຜູ້ຍິງບໍ່ມີຫົວ ແຕ່ວ່າຈັບຫົວຂອງຕົວເອງຫັ້ນນະ ຍ່າງເຂົ້າມາຈາກໜ້າບ້ານຫັ້ນ ຍ່າງເຂົ້າມາ ຍ່າງເຂົ້າມາຄືໂຕຫັ້ນເຕັມໄປ ເຕັມເລືອດເລີຍ ໂຕຫັ້ນເຕັມໄປດ້ວຍເລືອດເລີຍ ຍ່າງຈັບຫົວຕົວເອງຫັ້ນເຂົ້າມາ ເຂົ້າມາຫາອ້າຍເອ ແລ້ວບອກວ່າ ເອົາຫົວກູຄືນມາ ວ່າຊີ້ແຫຼະ. ແລ້ວຕອນນັ້ນອ້າຍເອລາວຕື່ນ ລາວຕື່ນແຮງ ລາວຕື່ນ ລາວຕົກໃຈ ແລ້ວລາວສະດຸ້ງຕື່ນ ສະດຸ້ງຕື່ນ ລາວກໍຄິດວ່າ ລາວຫັ້ນຝັນບໍ່ດີຊີ້ນະ ລາວກໍນອນຕໍ່ ນອນຕໍ່ ແລ້ວມື້ເຊົ້າມາເນາະ ອ້າຍເອຮູ້ສຶກວ່າມີອາການແບບເມື່ອຍ ແບບເມື່ອຍແຮງ ແບບເມື່ອຍຄືແບບ ຄືຕົວເອງແບບອົດຫຼັບອົດນອນມາ 3-4 ມື້ລະ ຫາກໍມານອນຊີ້ນະ. ແລ້ວອ້າຍເອກໍເລີຍບອກເມຍວ່າ ບອກເອື້ອຍນັ້ນວ່າ ມື້ນີ້ຕົວເອງເມື່ອຍເວີຍ ຕອນສວຍຊິກັບມາກິນເຂົ້າຢູ່ບ້ານເດີ ບາງເທື່ອແບບຊິຂໍພັກຕອນສວຍ ແລ້ວກະຊິກັບມາພັກຜ່ອນຢູ່ບ້ານຊີ້ນະ. ລະເອື້ອຍນັ້ນກໍ ເອີ ໂອເຄ. ລະຕອນທີ່ວ່າໄປເຮັດວຽກເນາະ ອ້າຍເອເລີ່ມຮູ້ສຶກແບບມຶນໆຫົວ ແລ້ວກະເລີ່ມຮູ້ສຶກແບບຄັດຄໍ ຮູ້ສຶກແບບເລີ່ມຫາຍໃຈຍາກຊີ້ນະ. ລະອ້າຍເອກະໄປເລົ່າໃຫ້ກັບໝູ່ອີກຄົນໜຶ່ງຟັງ ແລ້ວໝູ່ຄົນນັ້ນກໍບອກວ່າ ລອງໄປກວດເບິ່ງ ເຜື່ອແບບມີອາການອີ່ຫຍັງບໍ່ຊີ້ນະ ຢ້ານແບບກິນເບຍກິນຫຍັງຫຼາຍ ແລ້ວແບບມັນມີພະຍາດແບບອີ່ຫຍັງແຊກຊ້ອນບໍ່ຊີ້. ລະອ້າຍເອກະເລີຍໂທບອກເອື້ອຍຢູ່ບ້ານວ່າ ແຕ່ງກິນຖ້າເດີ ອ້າຍຊິໄປໂຮງໝໍກ່ອນ ໄປກວດກ່ອນ ລະອ້າຍຈຶ່ງຊິກັບມາບ້ານກິນເຂົ້ານຳ. ລະອ້າຍເອເພິ່ນກໍໄປກວດຢູ່ໂຮງໝໍລະ ໝໍເພິ່ນກໍວ່າບໍ່ມີອາການຫຍັງເລີຍ ບໍ່ມີແບບອີ່ຫຍັງຜິດປົກກະຕິເລີຍ. ລະອ້າຍເອເພິ່ນກໍບອກວ່າເພິ່ນນັ້ນຫາຍໃຈບໍ່ອອກ ເພິ່ນຮູ້ສຶກຕິດຂັດຢູ່ຄໍຫັ້ນເປັນບາດເປັນບາດ ຄືຄົນບີບຄໍນີ້ ອ້າຍເອເພິ່ນວ່າຊີ້ເນາະ. ລະກະຮູ້ສຶກມຶນຫົວ ລະແບບເດິກໆມາແບບ ຈະຮູ້ສຶກ ສ່ວນຫຼາຍເດິກໆຈະຮູ້ສຶກຮ້ອນ ເຫື່ອອອກ ແລ້ວກະຄໍບາງເທື່ອກະກຳລັງນອນໄປກະ ຄືວ່າຕົວເອງຄືມີຄົນມາບີບຄໍຊີ້ນະ. ລະໝໍກໍກວດລະອຽດອີກເທື່ອໜຶ່ງ ໝໍກໍຍັງຢືນຢັນຄຳເດີມວ່າ ບໍ່ມີອີ່ຫຍັງຜິດປົກກະຕິ. ແລ້ວໝໍກໍເອົາຜົນໃຫ້ອ້າຍເອເບິ່ງ ແລ້ວອ້າຍເອກໍແບບ ເອົ້າ ມັນແປກເວີຍ ແບບທັງໆທີ່ຕົວເອງມີອາການຈັ່ງຊີ້ຢູ່ແລ້ວຫັ້ນນະ ແລ້ວເປັນຫຍັງຄືບໍ່ມີແບບຜົນອອກມາ ບໍ່ມີອີ່ຫຍັງຜິດປົກກະຕິ. ແລ້ວອ້າຍເອກໍບໍ່ໄດ້ຄິດຫຍັງ ກໍກັບໄປບ້ານ. ກັບໄປບ້ານລະ ຜູ້ຍິງຄົນນັ້ນກໍແຕ່ງກິນ ແຕ່ເທື່ອນີ້ກໍປ່ຽນເປັນເຂົ້າປຽກເຂົ້າ ປ່ຽນເປັນເຂົ້າປຽກເຂົ້າ. ແລ້ວກໍອ້າຍເອກໍວ່າ ທຸກເມນູແຕ່ລະມື້ນະ ຂໍບໍ່ມີເຂົ້າປຽກໄດ້ບໍ່ ປ່ຽນໄດ້ບໍ່ ຊີ້ຫັ້ນນະ ເພາະວ່າມັນກິນຫຼາຍມັນເບື່ອ. ລະເອື້ອຍຄົນນັ້ນກໍບອກວ່າ ກິນເຂົ້າປຽກມັນຈະໄດ້ດີຕໍ່ສຸຂະພາບ ເພິ່ນເວົ້າຊີ້ຫັ້ນນະ. ເຮັດກໍເພື່ອແບບ ເພື່ອໂຕອ້າຍເອເອງ ເພາະວ່າເຫັນອ້າຍເອເຮັດວຽກໜັກຊີ້. ລະອ້າຍເອດ້ວຍຄວາມທີ່ວ່າຮັກເອື້ອຍນັ້ນກໍບໍ່ໄດ້ຄິດຫຍັງ ກໍກິນກໍກິນ ກໍກິນຈັ່ງຊັ້ນ ຈົນແບບເວລາຜ່ານໄປປະມານເກືອບເດືອນ ໝູ່ຄູ່ກໍໄດ້ທ້ວງອ້າຍເອວ່າ ອ້າຍເອຫັ້ນແບບມີສະພາບທີ່ແບບຂອບຕາເລີ່ມດຳຄ້ຳ ລະຕາຕົກ ລະແບບຫຼັງກໍເລີ່ມໂກ່ງຊີ້ຫັ້ນນະ. ກໍຖາມອ້າຍເອດ້ວຍຄວາມເປັນຫ່ວງວ່າ ຕົວເອງເປັນຫຍັງຫຼາຍບໍ່ ແບບລອງໄປກວດເບິ່ງຊີ້ຫັ້ນນະ. ທຸກຄົນກໍພາອ້າຍເອໄປກວດ ແລ້ວແບບໄປກວດຈັ່ງໃດກໍແບບບໍ່ມີອາການຫຍັງເລີຍ ທຸກຢ່າງກໍປົກກະຕິ ບໍ່ມີຫຍັງຜິດປົກກະຕິ. ລະຈົນແບບວ່າມີເອື້ອຍຄົນໜຶ່ງ ສາຍໝໍດູໝໍເດົາ ສາຍມູຢ່າງນີ້ແຫຼະ ບອກວ່າ ສາຍມັກໄປເບິ່ງໝໍຊີ້ນະ ກໍເລີຍບອກວ່າ ອາການແບບມຶງຄືຄົນຕິດເຄື່ອງເນາະ ຈັ່ງຊີ້ນະ ຄືຄົນແບບຖືກເຄື່ອງເນາະ. ເພາະວ່າໝູ່ຂອງອ້າຍເອຄົນນີ້ນະ ກໍເລີຍແບບສົງໄສມາແຕ່ດົນນະ ຕັ້ງແຕ່ຕອນທີ່ວ່າຕິດເອື້ອຍຄົນນີ້ແຮງແລ້ວຊີ້ຫັ້ນນະ ແຕ່ວ່າບໍ່ຢາກບອກຊີ້ຫັ້ນນະ ຢາກເບິ່ງໄປກ່ອນນີ້ ຢາກເບິ່ງໄປກ່ອນຊີ້ຫັ້ນນະ. ລະກໍບອກກັບອ້າຍເອ ແລ້ວກໍບອກກັບຄົນໃນກຸ່ມວ່າ ມື້ນີ້ຫັ້ນລວບຫົວລວບຫາງມັນໄປຫາໝໍເລີຍບໍ ແບບກູມີບ່ອນໜຶ່ງທີ່ວ່າດີໄດ໋ຊີ້ຫັ້ນນະ ເພິ່ນເວົ້າ. ລະທຸກຄົນກໍພາອ້າຍເອຫັ້ນໄປຫາໝໍ ໄປຫາໝໍຄົນນັ້ນເນາະ. ໝໍຄົນນັ້ນກໍຫົວຫັ້ນແຫຼະ ໝໍຄົນນັ້ນກໍຫົວ ກໍບອກວ່າ ກິນໄປໄດ້ຈັ່ງໃດ ຄວາມໝາຍວ່າກິນໄປໄດ້ຈັ່ງໃດນ້ຳທີ່ວ່າມາຈາກຫົວຂອງຄົນຕາຍ ເພິ່ນເວົ້າຊີ້ເນາະ. ທຸກຄົນກໍຕົກໃຈວ່າ ອາຈານເວົ້າຈະແຈ້ງກວ່ານີ້ໄດ້ບໍ່ ຈັ່ງຊີ້ຫັ້ນນະ. ລະອາຈານເພິ່ນກໍບອກວ່າ ໃຫ້ຖາມຄົນທີ່ວ່າມັກເຮັດຂອງກິນໃຫ້ກິນເບິ່ງ ວ່າຊີ້ຫັ້ນນະ ມັກເຮັດກິນໃຫ້ກິນເບິ່ງຊີ້ຫັ້ນນະ. ມັນເປັນເຄື່ອງ ຄວາມໝາຍວ່າເປັນເຄື່ອງຄາຖາ ເປັນເຄື່ອງແບບໃໝ່ທີ່ວ່າ ອັນນີ້ກໍເປັນ ຄວາມໝາຍວ່າເປັນສູດໃໝ່ສຳລັບຜູ້ສາວທີ່ວ່າມັກໃຊ້ເນາະ ຄືຄວາມໝາຍວ່າຜູ້ສາວບໍລິການທີ່ວ່າມັກໃຊ້ຫັ້ນນະ. ຄືກໍຈະມີເອົາໄວ້ທາປາກແດ່ ແລ້ວກໍເອົາໄວ້ແບບຢອດໃຫ້ຄົນທີ່ເຮົາມັກໃຫ້ກິນແດ່ຊີ້ຫັ້ນນະ. ອັນນີ້ເພິ່ນກໍເວົ້າ ເພິ່ນກໍບອກວິທີແກ້ກໍຄືໃຫ້ໄປຫາວ່ານ ວ່ານທີ່ເພິ່ນບອກ ເພິ່ນກໍຈະບອກວ່າວ່ານເປັນລັກສະນະແບບໃດຊີ້ນະ. ໄປຫາວ່ານນີ້ມາ ຄືຢູ່ຈະມີແຕ່ຊົນເຜົ່າດຽວທີ່ວ່າຂາຍວ່ານນີ້ຢູ່ເໜືອຫັ້ນແຫຼະ. ລະທຸກຄົນກໍໄປຊອກຊື້ວ່ານຕົວນັ້ນມາເນາະ ແລ້ວເພິ່ນກໍບອກວ່າ ເພິ່ນຊິເຮັດໃຫ້ ແຕ່ວ່າຕ້ອງ ຄືຄືນນີ້ຫັ້ນ ຄືນນີ້ຫັ້ນຕ້ອງແບບມາຢູ່ນີ້ ຫ້າມນອນຢູ່ເຮືອນຊີ້ຫັ້ນນະ. ລະອ້າຍເອເພິ່ນກະໂທຄອບເອື້ອຍນັ້ນເນາະ ລະເອື້ອຍນັ້ນກະແບບ ຢູ່ໆເອື້ອຍນັ້ນກະປ່ຽນອາລົມຂຶ້ນມາເລີຍວ່າ ກູບໍ່ໃຫ້ມຶງໄປໃສຊີ້ນະ. ຈາກທີ່ແບບວ່າເປັນຄົນແບບອ່ອນໂຍນ ອ່ອນນ້ອມຊີ້ນະ ຢູ່ໆກະແບບປຸບປັບ ແບບກາຍເປັນຄົນລະຄົນເລີຍວ່າ ດ່າຂຶ້ນມາວ່າ ກູບໍ່ໃຫ້ມຶງໄປໃສ ກູບໍ່ໃຫ້ມຶງໄປຢູ່ໃສທັງນັ້ນ ຄັນມຶງໄປແລ້ວກູຊິນຳໄປ ຫຍັງຊີ້ນະ. ອ້າຍເອເພິ່ນກະຕົກໃຈ ຕົກໃຈແຮງວ່າ ເອົ້າ ເປັນຫຍັງເອື້ອຍນີ້ລາວຄືເປັນແນວນີ້ ຄືປ່ຽນແນວນີ້ນະ. ລະຕອນນັ້ນໝູ່ຂອງອ້າຍເອຜູ້ທີ່ພາມາຫັ້ນກະບອກວ່າ ກູບອກມຶງແລ້ວ ອີນີ້ມີເຄື່ອງຊົ່ວໆຊີ້ນະ ມຶງຖືກເຄື່ອງມັນແລ້ວແຫຼະ ບໍ່ແມ່ນມັນເອົາປະຈຳເດືອນໃຫ້ມຶງກິນ ຫຼືເອົາສະລິບໃຫ້ມຶງດົມລະບໍ່ຈັກ ເພິ່ນເວົ້າຊີ້ຫັ້ນນະ. ລະອ້າຍນັ້ນ ອ້າຍເອເພິ່ນກະແບບວ່າ ບໍ່ ບໍ່ ບໍ່ດອກ ຫຍັງຊີ້ຫັ້ນນະ. ລະອ້າຍເອກໍວ່າ ຫຼືວ່າມັນຊິແມ່ນຊີ້ຫັ້ນນະ. ລະອ້າຍເອກໍຄິດອອກວ່າ ທີ່ວ່າຕົວເອງຍັງລອດມາໄດ້ ອາດຈະເປັນພະທີ່ວ່າພໍ່ກັບແມ່ໃຫ້ມາບໍ ເພາະວ່າພໍ່ກັບແມ່ເຄີຍໃຫ້ພະອົງໜຶ່ງທີ່ວ່າ ກ່ອນທີ່ວ່າເພິ່ນຈະເລີ່ມແບບອອກເດີນທາງເຮັດວຽກໄປຕ່າງປະເທດ ແມ່ນ ໄປຕ່າງແຂວງຊີ້ຫັ້ນນະ ພໍ່ແມ່ກໍຈະໃຫ້ ແລ້ວກໍບອກວ່າໃຫ້ເອົາຕິດໂຕຢູ່ຕະຫຼອດເດີລູກເດີ ມັນຈະໄດ້ກັນເຄື່ອງກັນຂອງຊີ້ຫັ້ນນະ. ລະອ້າຍເອກໍເລີຍແບບເອົາພະທີ່ວ່າຢູ່ໃນກະເປົາຫັ້ນອອກມາເນາະ ແລ້ວກໍນົບໆ ລະຕອນນັ້ນອ້າຍເອກໍເລີ່ມຮູ້ສຶກວ່າແໜ້ນໜ້າເອິກຂຶ້ນມາ ແລ້ວກໍຮູ້ສຶກວ່າຄໍຫັ້ນຄືມີຄົນບີບຊີ້ນະ. ລະຕອນນັ້ນເນາະ ຕອນພໍດີຮອດໂມງທີ່ວ່າເຮັດພິທີຫັ້ນນະ ອ້າຍເອເພິ່ນກໍເລີຍຮູ້ສຶກວ່າຄໍຫັ້ນເລີ່ມແໜ້ນຂຶ້ນ ແໜ້ນຂຶ້ນ ຄືຫາຍໃຈບໍ່ອອກ ແລະໜ້າຂອງອ້າຍເອກໍເລີ່ມກ່ຳເຂົ້າ ກ່ຳເຂົ້າ ລະອ້າຍເອກໍເລີຍບອກວ່າ ບໍ່ໄຫວລະສູ ຈັ່ງຊີ້ຫັ້ນນະ ແບບເລີ່ມ ໂຕຫັ້ນເລີ່ມຄົດເລີ່ມງໍເຂົ້າຊີ້ຫັ້ນນະ. ລະບອກວ່າ ເຮີ້ຍ ສູ ກູຊິຕາຍແລ້ວ ຊິເວົ້າອອກມາແບບຄືເຮົາຖືກບີບຄໍຊີ້ ລະເຮົາເວົ້າແບບທັງເວົ້າທັງໄອອອກມາຊີ້ຫັ້ນນະ. ລະອາຈານເພິ່ນກໍບອກວ່າ ດຽວແປັບດຽວກໍເຊົາ. ລະຕອນນັ້ນແລ້ວເນາະ ອ້າຍເອຫັ້ນກໍຮາກອອກມາ ຮາກອອກມາຫັ້ນ ໃນຫັ້ນ ໃນຮາກຂອງອ້າຍເອຫັ້ນມີທັງເລືອດ ແບບເລືອດສົດໆເລີຍ ທັງເລືອດ ແລ້ວກະມີຊີ້ນ ມີຫຍັງທີ່ແບບຄວາມໝາຍເປັນຂອງດິບ ມີຮອດແບບເສັ້ນ ຄືມັນເປັນເສັ້ນດ້າຍ ແຕ່ກະບໍ່ຫຼາຍ ຊິຮາກອອກມາ ແບບຮາກອອກມາໝົດຊີ້ຫັ້ນນະ. ແລ້ວແບບອາຈານເພິ່ນກໍວ່າ ຂອງບໍ່ດີຫັ້ນອອກມາໝົດແລ້ວເດີ ແຕ່ວ່າກໍຕ້ອງໄດ້ກິນນ້ຳມົນເດີ ແຕ່ວ່າເພິ່ນຈະບໍ່ເຮັດໃຫ້ ນ້ຳມົນນີ້ຕ້ອງໄປສູດຫົດນ້ຳຢູ່ວັດ ແລ້ວເອົາມາອາບ ແລ້ວເອົາມາກິນເອົາ ເພິ່ນເວົ້າຊີ້ຫັ້ນນະ. ລະອ້າຍເອກໍເລີຍ ຕອນນັ້ນ ອ້າຍເອເພິ່ນບອກວ່າເພິ່ນໝົດແຮງເລີຍ ແບບເພິ່ນບອກວ່າບໍ່ເຄີຍແບບອີ່ຫຍັງຂະໜາດນີ້ຈັກເທື່ອ. ແລ້ວເພິ່ນກໍເລີຍແບບວ່າ ເພິ່ນກໍເລີຍໄປວັດ ໄປວັດລະ ຄູບາທີ່ເຫັນສະພາບເນາະ ກໍເລີຍບອກວ່າ ລູກໄປຖືກອີ່ຫຍັງມາຊີ້ຫັ້ນນະ. ອ້າຍເອເພິ່ນກໍເລົ່າໃຫ້ຄູບາຟັງ ແລ້ວຄູບາເພິ່ນກໍມັດແຂນໃຫ້ ແລ້ວເພິ່ນກໍສູດຫົດນ້ຳໃຫ້ລະ ແມ່ນອ້າຍເອເພິ່ນກໍບໍ່ກັບໄປເຮືອນເລີຍເດ້ ບໍ່ກັບໄປເຮືອນ ແຕ່ວ່າໄປຢູ່ກັບໝູ່ອີກຄົນໜຶ່ງຊີ້ຫັ້ນນະ. ແລ້ວຄືນນັ້ນອ້າຍເອລາວກໍຝັນອີກ ຝັນວ່າຜູ້ຍິງຄົນນັ້ນຈັບຫົວມາຫາອີກ ແລ້ວກໍຕອນນັ້ນກໍໄດ້ຍິນສຽງເອື້ອຍຄົນນັ້ນຫັ້ນນະ ເອີ້ນວ່າ ຄັນມຶງບໍ່ກັບມາບ້ານແລ້ວແມ່ນມຶງຕາຍ ວ່າຊີ້ຫັ້ນແຫຼະ. ແລ້ວດ້ວຍຄວາມທີ່ວ່າລາວຢ້ານແຮງເນາະ ອ້າຍເອກໍຕື່ນຂຶ້ນມາ ແລ້ວກໍເອົາພະອົງນັ້ນຫັ້ນນະ ມານົບອີກ ນົບອີກ ແລ້ວອ້າຍເອກໍບໍ່ກັບໄປເຮືອນຫຼັງນັ້ນເລີຍເດ້. ແລ້ວໝູ່ຄູ່ກໍບອກວ່າ ຜູ້ຍິງຄົນນັ້ນຫັ້ນນະ ກໍມານຳອ້າຍເອຮອດຫ້ອງການ ແຕ່ອ້າຍເອກໍແບບບອກໝູ່ວ່າ ຂໍແບບເອກະສານ ເຮັດເອກະສານຍ້າຍກັບໄປວຽງຄືເກົ່າຊີ້ຫັ້ນນະ. ແລ້ວໝູ່ກໍພາກັນເຮັດ ພາກັນຍື່ນເອກະສານ ແລ້ວກໍບອກກັບຫົວໜ້າໃຫ້. ແລ້ວເອື້ອຍຄົນນັ້ນກໍບອກວ່າ ຝາກໃຫ້ໝູ່ມາບອກອ້າຍເອວ່າ ຖ້າມຶງຍັງແບບບໍ່ກັບບ້ານໄປຫາກູຊີ້ຫັ້ນນະ ກູຊິເອົາມຶງຕາຍ ວ່າຊີ້ນະ. ແລ້ວໝູ່ກໍມາບອກກັບອ້າຍເອ ອ້າຍເອກໍ ຕອນນັ້ນອ້າຍເອບໍ່ຢ້ານ ອ້າຍເອຂໍແຕ່ວ່າຂໍໃຫ້ເອກະສານຫຍັງແລ້ວລຽບຮ້ອຍ ແລ້ວກໍຊິເມືອຊີ້ຫັ້ນນະ. ອ້າຍເອກໍເລີຍຂາດວຽກເປັນເດືອນ ເພາະວ່າເອກະສານມັນຂອງລັດເນາະ ມັນກໍບໍ່ໄດ້ງ່າຍອີ່ຫຍັງຂະໜາດນັ້ນ. ກໍຖ້າເອກະສານຈົນຮອດເດືອນລະ ອ້າຍເອກໍຈຶ່ງກັບມາວຽງ. ກັບມາວຽງນະ ອ້າຍເອກໍມີສະພາບປົກກະຕິ ແຕ່ວ່າຝັນຫັ້ນຍັງຝັນຄືເກົ່າ ກໍຍັງແບບສຽງໄດ້ຍິນເປັນແວ່ວໆ ຈົນແບບອ້າຍເອແບບເຮັດບຸນ ເຮັດບຸນຢູ່ທຸກມື້ ທຸກມື້ ທຸກມື້ ແບບໃສ່ບາດ ແລ້ວກະມີຖວາຍຄຸກສັງຄະທານ. ອ້າຍເອເຮັດໄປ ເຮັດແບບນັ້ນຫັ້ນນະ ເກືອບ 3-4 ເດືອນ ຈຶ່ງເລີ່ມ ອາການຈຶ່ງດີຂຶ້ນ ແລ້ວກະມາ ອາການດີຂຶ້ນ ແລ້ວກະສະພາບກໍປົກກະຕິ ແລ້ວກະໄປເຮັດວຽກໄດ້ປົກກະຕິ ແລ້ວກະບໍ່ໄດ້ຍິນສຽງ ແລ້ວກະບໍ່ໄດ້ຝັນອີກເນາະ. ອ້າຍເອເພິ່ນກໍວ່າ ເລື່ອງກໍມີແຕ່ສ່ຳນີ້ເນາະທຸກຄົນ. ໂອເຄ ດຽວແອດຈະພະຍາຍາມຫາເລື່ອງມ່ວນໆມາເລົ່າໃຫ້ທຸກຄົນຟັງ ແລ້ວເຈີກັນເລື່ອງຕໍ່ໄປ.